ດ້ຜິດກັນ. ບາດນີ້ເລື່ອງການກິນບໍ່ໄດ້ເວົ້າ, ລວກຜັກກະເດົາມາຈ້ຳປົ່ນກໍກິນໄດ້. ມີດອກແດງ ມີດອກຫຍ້າ, ປາດຸກໜາ ຫຼືຕົ້ມໄກ່, ໃຈປະສົງຢູ່ແລ້ວ ໄກຫຼືໃກ້ບໍ່ວ່າກັນ. ຍິ່ງສຳຄັນໄປກວ່ານັ້ນ ຍັງມີເສື້ອມີສີດຽວ, ຫຼຽວເບິ່ງຄືຊິງາມ ຍາມເພິ່ນໄປໄດ້ລົມຍາ. ໄດ້ປະກາດອອກມາແລ້ວ ສຽງດຽວກັນວ່າໃຫ້ມ່ວນ. ຂໍເຊີນຊວນຍາດພີ່ນ້ອງໄປກວ້າງໃຫ້ທົ່ວເຖິງ ມາເຢີ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະແຂກຜູ້ມີກຽດທຸກໆທ່ານທີ່ຢູ່ໃກ້ ແລະຢູ່ໄກ. ເຮົາເອງໃນນາມເປັນຍາດຜູ້ໜຶ່ງ ໄດ້ຂໍຕາງໜ້າໃຫ້ແກ່ເຈົ້າພາບ ກໍຄືຄອບຄົວຂອງລຸງເພັດ. ສະບາຍດີພໍ່ແມ່ພີ່ນ້ອງ ແລະແຂກຜູ້ມີກຽດທຸກໆທ່ານທີ່ຢູ່ໃກ້ ແລະຢູ່ໄກ. ເຮົາເອງໃນນາມເປັນຍາດຜູ້ໜຶ່ງ ໄດ້ຂໍຕາງໜ້າໃຫ້ແກ່ເຈົ້າພາບ ກໍຄືຄອບຄົວຂອງລຸງເພັດ. ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ມີວັນນີ້ ກໍຄືງານລວມຍາດ ແລະກໍມື້ນີ້ກໍເປັນມື້ໜຶ່ງທີ່ວັນເລີກງາມຍາມດີ ຫຼືເປັນມື້ທີ່ທົດແທນໃນການຫ້າງຫາກະກຽມ ທັງພວກເຮົາໝົດທຸກຄົນຈຶ່ງໄດ້ມາຈັດຂຶ້ນໃນມື້ນີ້. ງານຂອງພວກເຮົາເຖິງຈະເປັນງານນ້ອຍໆງານໜຶ່ງກໍຕາມ, ແຕ່ກໍຂໍໃຫ້ມີຄຸນຄ່າສຳລັບທຸກໆຄົນ. ເຮົາເອງກໍຕື່ນເຕັ້ນດີໃຈ, ບໍ່ຮູ້ຈັກຊິເວົ້າອີ່ຫຍັງໄປຫຼາຍກວ່ານີ້. ບາງຄຳເວົ້າຄຳວ່າກໍເວົ້າຜິດໆຖືກໆ, ຫຼົງໆລືມໆ, ເວົ້າຫຼັງສັບໜ້າ, ເວົ້າໜ້າສັບຫຼັງ, ກໍຍ້ອນວ່າດີໃຈ. ເຖິງແນວໃດກໍດີ, ຖ້າຫາກວ່າການຕ້ອນຮັບຈັບໂຈງ, ອາຫານການກິນ, ສິ່ງໃດກໍແລ້ວແຕ່ຢູ່ໃນທີ່ນີ້, ຖ້າຫາກຂາດຕົກບົກຜ່ອງສິ່ງໃດປະການໃດ, ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະແຂກຜູ້ມີກຽດທຸກໆທ່ານ. ຫວັງວ່າແຂກຜູ້ມີກຽດທຸກໆທ່ານຄົງອະໄພໃຫ້ແກ່ງານລ້ຽງຂອງພວກເຮົາ. ດັ່ງນັ້ນຈຶ່ງຂໍເຊື້ອເຊີນຍາດພີ່ນ້ອງທຸກໆທ່ານ ຈົ່ງຮັບປະທານອາຫານທ່ຽງ. ຫຼັງຈາກຮັບປະທານອາຫານທ່ຽງແລ້ວ ກໍຢ່າຟ້າວຍັບຍ້າຍສາຍສວນ. ຂໍຈົ່ງມ່ວນຊື່ນນຳງານລ້ຽງຂອງພວກເຮົາຕາມທີ່ສົມຄວນດ້ວຍ ແລະຂໍຂອບອົກຂອບໃຈນຳທຸກທ່ານທີ່ມາອຸປະຖຳຄ້ຳຊູ ແລະມາໃຫ້ຄວາມມ່ວນຊື່ນນຳງານລ້ຽງຂອງພວກເຮົາ. ນີ້ປ້າໃຫຍ່ເດີ ນີ້ປ້າໃຫຍ່ເຮົາເດີ. ຂໍໃຫ້ໃຫ້ພອນທຸກທ່ານ ຈົ່ງມີຄວາມສຸກຄວາມຈະເລີນ ເດີນທາງກັບບ້ານເຮືອນດ້ວຍຄວາມປອດໄພ ປາດຖະໜາສິ່ງໃດຂໍໃຫ້ໄດ້ສົມສິ່ງປາດຖະໜາ ຂໍໃຫ້ມີສຸຂະພາບເຂັ້ມແຂງ ແລະຂໍໃຫ້ມີອາຍຸຍາວຍືນໝັ້ນພັນປີ ຢ່າໄດ້ປ່ຽນ ລຳຄຳ ໂຊກ ຍົດ ລາບລົ້ນ ໃຫ້ໄຫຼເຂົ້າ ເຂົ້າມາໂຮມ ປັນແລ້ວ ເປັນຫຼັກດີໆ ເປັນຫຼັກດີໆ ທຸກຄົນ ທຸກມື້ທຸກວັນເທີດ. ຂໍຂອບໃຈ.